ເພິ່ນຕັກບາດຕັກພົກແລ້ວລະເດີພີ່ນ້ອງ ບັດນີ້ໄດ້ເວລາກິນອາຫານຊຸມກັນ ຮັບປະທານອາຫານຊຸມກັນຊະດອກ ກິນອາຫານ. ໂອ້ ໂອ້ ແມ່ຄົວກໍເວົ້າເປັນຕາແຊບແທ້. ຊອຍເບິ່ງໜ້ອຍ ວ່າທີ່ວັດຊອກວັດເຊືອກ ງານບຸນດີ ງານວັນເກີດ ງານເຮືອນບຸນ ງານຄົນຫຼອກຄົນຕາຍ ແມ່ຄົວ ແມ່ຄົວ ແມ່ຄົວວ່າກິນຕີນເດີວ່າຊັ້ນ. ໂອ້ ບໍ່ເອົາ ບໍ່ເອົາ. ເອົາຈັກຕີນ ແລ້ວວ່າເອົາຈັກຕີນ. ໂດຍສະເພາະໃນພະທາດເຮົາເນາະ ແມ່ແກ້ວ ຕາຕອນນັ້ນດີເນາະ ແລ້ວກະອັນນີ້ເຮົາ ເດີ ທ່ານແສງ ທ່ານຍັງ ທ່ານບົວບານ ທ່ານພົມມະລີ ທ່ານມະຫາໄທ ທ່ານມະຫາສົມພອນ ທ່ານອຸ້ຍ ພົງສະຫວັນ ທ່ານມອນ ທ່ານໜູ ທ່ານໜູໄທ ແລ້ວກະ ລາວວ່າເອົາສາມຫົວສອງຕີນ. ສາມຫົວສອງຕີນ. ອະນຸຍາດວ່າທຳເດີພີ່ນ້ອງ ເວົ້າຫຍອກເວົ້າຫົວກັນ ບໍ່ເວົ້າກໍບໍ່ໄດ້ຫົວເດີພີ່ນ້ອງ ເຂົາເຈົ້າມັກມ່ວນເດ້. ຄົນລາວແຖວນີ້ກໍຫຼາຍ ມາແຕ່ Greensboro High Point ແລ້ວກະອ້ອມແອ້ມແຖວນີ້ແຫຼະ. ວັດລາວກໍມີສອງວັດເດີພີ່ນ້ອງ High Point North Carolina ນີ້. ບັນຍາກາດກໍຊິປະມານນີ້ແຫຼະ ຊິໃຫ້ພາບບັນລະຍາຍໃຫ້ເດີພີ່ນ້ອງ. ຊິບໍ່ໄດ້ອັນເວົ້າຫຍັງຫຼາຍ. ລາວວ່າເອົາແຕ່ຫົວ ລາວບໍ່ມັກຕີນ. Excuse me. ສຽງພັດລົມເດີພີ່ນ້ອງ sorry ຊິມີສຽງພັດລົມໜ້ອຍໆ. ວາງໂລດ ວາງໂລດ. ໂອ້ ເອົາ ຂະນ້ອຍເຈົ້າພາບເຈົ້າສັດທາເດີ ເປັນເຈົ້າພາບກອງບຸນເນາະ ຂໍໃຫ້ສອງຕອນ ກໍບໍ່ວ່າເດີ ແລ້ວແຕ່ສັດທາເນາະແມ່ເນາະ. ເຈົ້າພາບນີ້ເທກແຄດີໄດ໋ ເສີບດີໄດ໋. ອັນນີ້ເພິ່ນກໍເຈົ້າພາບສອງເອື້ອຍຢູ່ນີ້ ປ້າໝອກປ້າແຫຼ້ ລູກສາວ ແມ່ຕູ້ບົວລາ. ຊື່ຄືເກົ່າ ຊື່ເຮົາກໍຂໍເຮັດຂໍສົມ ທີ່ທ່ານອາຈານຄຳໄພເພິ່ນກໍມາຢູ່ໃນວັດໃນວາເຮົາຫຼາຍປີຫຼາຍປີ ຄວາມຮັກຄວາມດີເນາະ ເຖິງວ່າເພິ່ນຊິສິກ ຂໍໃຫ້ບຸນສີ່ບຸນ ຕາມສະບາຍ ຕາມສະບາຍ ເພາະວ່າພວກຄະນະກຳມະການ ເພິ່ນຢູ່ໃນກໍຂໍໃຫ້ໂທໃສ່ ເພິ່ນກໍບໍ່ວ່າກັນນະ ເນາະ ໄປດີໆ ເນາະ ໂອ້ຍ ບໍ່ກົ້ມກໍໄດ້ເຮີ້ຍ ບໍ່ກົ້ມກໍໄດ້ເຮີ້ຍ ຂໍໃຫ້ອອກໄປແບບງາມໆ ແບບດີ ຖ້າອອກໄປແບບບໍ່ດີ ພວກເຮົາກໍຮັບບໍ່ໄດ້ນະເນາະ ກໍຄືວ່າໃຫ້ອອກໄປງາມໆ ຖ້າອອກມາງາມນີ້ ພາອອກພາຄົນສູ່ຄອບສູ່ຄົວໄດ້ ເພາະວ່າຄະນະກຳມະການເຮົາກໍຮັບເປັນພໍ່ແມ່ຄູບາອາຈານ ກໍສ່ຳເປັນອ້າຍຂອງອາຈານສີສຸວັນ ເພິ່ນກໍເປັນອ້າຍຮັກພໍ່ ແລ້ວກໍເປັນຍາທ່ານເນາະ ກໍຄືອາຈານຄຳໄພ ສິບຫ້າ 50 ກໍເປັນນ້ອງຮັກກັນຄືກັນ ອາຈານຄຳໄພ ອາຈານໄຊກໍເປັນນ້ອງຮັກນ້ອງແພງ ກໍຂອບໃຈເພິ່ນໃຫ້ກຽດເຮົາ ຂະໜາດແກ່ບໍ່ເພິ່ນແລ້ວ ເພິ່ນກໍເອີ້ນອ້າຍເນາະ ສະບາຍກໍຊິຮອດ 50 ໄປຮອດ 30 ນີ້ ເຫັນວ່າແມ່ນ້ອງນີ້ ຊິຮອດ 50 ນ້ອງຊາຍກໍໄດ້ 49 ຂອງປີນີ້ ຖືວ່າຂໍຂອບໃຈ ຊອຍເອດອງກວາງອາວາອາພານອາກັດນາ ພະດີຄັບທັງໜ້ອຍຈັງໄດ້ ໂອ້ sorry ເດີ ຊອຍ ລອງຕັ້ງຂາ ມື ຈັ່ງຊັ້ນກະເຊີນກິນເຂົ້າຮ່ວມທານ ກິນເຂົ້າຮ່ວມຖ້ວຍ ກິນກ້ວຍຮ່ວມດີນຳກັນເດີ ຖ້າວ່າເຮົາບໍ່ທັນເມືອມື້ນີ້ ພຸດທະສະຕີເພິ່ນຊິຊ້ອມພ້ອມເຮືອນແປດ ບໍ່ໄດ້ ບໍ່ເຫັນຫວາ ຊິລອງຕັ້ງກ້ອງພີ່ນ້ອງ ໄປສອດໄປພ້ອມໃຫ້ ອັນນີ້ຂ້າເບິ່ງນ້ອງ ນ້ອງປູ ທີ່ວ່າເພິ່ນຕິດຕໍ່ທາງແມ່ພອຍ ທາງເມືອງແມ່ພອຍ ຊິມີແມ່ພອຍຢາກເຫັນພວກຊາວລາວເຮົາ ພວກພຸດທະສະຕີ ວ່າເຮົາອະນຸລັກວັດທະນະທຳຂອງບ້ານຂອງເມືອງເຮົາຈັ່ງໃດ ໄປໂຊ ແມ່ເນັດ ເອີ ນຳພາລູກຫຼານໄດ້ພາກັນໄປນອນໄດ້ມື້ ເດືອນ 8 ນີ້ ຊິໄປໂຊ ພາກັນທອດ ໄປເຫັນ ເພາະວ່າເຮົາມາຢູ່ອາເມລິກາ ບ້ານເພິ່ນເມືອງທ່ານ ບ້ານເພິ່ນເມືອງທີ່ເຮົາ ຊິເຂົ້າປ່າມາ ມາຢູ່ບ້ານເຂົາເມືອງເຂົາ ເຂົາ ປະເພນີເຂົາເຄົາລົບຮັກສາວັດທະນະທຳເຮົາເນາະ ເອົາ ຢູ່ໃສກໍຍັງພະທາດວັດພະແກ້ວລັດຕະນາ ພະຂອນແກ່ນກໍໄດ້ ມາຂໍຂອບໃຈທາງເຈົ້າພາບເຈົ້າສັດທາ ແຕ່ວ່າມື້ນີ້ຊິມີໂປຣແກຣມພິເສດເດ້ ແມ່ດາວານ ແມ່ລິດ ພາເມືອເດີ ຈັກໜ່ອຍ ແມ່ດາວານກັບສ່ຽວປູຊິມາເສກເດີມື້ນີ້ ມື້ນີ້ຊິງແຊມຟຸດບອນອີກ ເບິ່ງກໍເບິ່ງນຳກັນກໍໄດ້ ບໍ່ແມ່ນວ່າໃຫ້ດິນກັນໄປແລ້ວ ໃຫ້ເບິ່ງເປັນບຸນຕາບຸນໃຈເນາະ ໃຫ້ນຳເນາະ ເອົາ ມື້ນີ້ຄົນຫຼາຍນັ້ນນີ້ ເຖິງກອງໜ້າເດີ ໃຫ້ນຳເດີ ສ່ຽງໂຊກ ເອົາ ຊັ້ນກໍຂໍຂອບໃຈເດີທຸກຄົນທີ່ໄດ້ກິນເຂົ້າແລ້ວ ຮັບປະທານອາຫານແລ້ວ ກໍຮັບປັດຈຸປັດໄຈ ກໍຂໍຂອບໃຈອີກເທື່ອໜຶ່ງ ທາງເອື້ອຍໃຫຍ່ຫົວໜ້າພຸດທະສະຕີ ທາງຮອງປະທານວັດພະແກ້ວລັດຕະນາ ສົມໃຈ ເນາະ ຂໍຂອບໃຈເດີ ໃຫ້ເປັນຫົວໜ້າຕະຫຼອດໄປ ໃຫ້ຄ້ຳຊູວັດວາອາຮາມເຮົາ ຈົນຜູ້ໄທເອງນີ້ແຫຼະ ຈົນຫຼັງກອບບໍ່ໄດ້ຫຼາຍໆ ຢູ່ວັດຢູ່ວານີ້ ມາບໍ່ໄດ້ ເຮົາກໍຊິເອົາລົດເອົານ້ຳໄປກັບເຈດີ ເນາະ ພີ່ນ້ອງທາງເນາະ ໃສ່ກັນໄດ້ ເອົາ ທຸກຄົນ ແລ້ວກໍພ້ອມດ້ວຍຄະນະພຸດທະສະຕີທຸກທ່ານເດີ ບໍ່ໄດ້ອອກຊື່ອອກສຽງ ພ້ອມດ້ວຍຄະນະເບິດທຸກຜູ້ທຸກຄົນນີ້ແຫຼະເນາະ ເປັນຫຍັງແນ່ຄືບໍ່ອອກຊື່ ເພິ່ນຊື່ເບິດ 45 ຄົນ ເພິ່ນໜຶ່ງເນາະ ຈັ່ງຊັ້ນກໍຂໍຂອບໃຈທຸກຄົນເນາະ. ອົາຢູ່ ເອົາໂຕະນີ້ເດີ. ເອົາ ແລ້ວກະເຂົ້າພັນສາເນາະ 26 ເດີ ເຊີນພີ່ເຊີນນ້ອງທຸກຜູ້ທຸກຄົນ ຖືວ່າເຂົ້າພັນສາ ອອກພັນສາແລ້ວ ຖືວ່າເດືອນ 11 ເປັນຕົ້ນໄປເນາະ ວັນທີ 26 ເຮົາມາເຈີກັນອີກທີ່ວັດ ປາກແກ້ວ ໝໍລຳອອກຊື່ ໝໍລຳດັງຕັ້ງຊື່ ເດືອນເກົ້າ ວັນທານ ພໍ່ສະຫຼາດນ້ອຍ ສົມສົມ ອັນທານ ພູລິໄຊ ບ່າວນ້ອຍ ສີວົງສາ ຄົນຜະລິດວຽງໂອ ມຸກດາ ເມືອງນະຄອນ ຊຽງເມືອງ ນະຄອນໄຊ ເຈົ້າໄກ່ ເຈົ້າໄກ່ ນຳສະແດງ ເລື່ອງ ວິນຍານພໍ່ ວິນຍານແມ່ ລູກຫຼາຍຕາຍໄປກິນເຂົ້າແກ່ ໝໍລຳທຳເອງ ມີຄົນເອງ ມີຄົນເອງ ຈັກຊິໄປນັ່ງຢູ່ໝ່ອງໃດເລີຍ. ໂອເຄ ກະຂອບໃຈເດີທີ່ຕິດຕາມ.